ເປັນຊ່ອງໃໝ່ຂອງບ່າວບີເດີ ພໍ່ແມ່ພີ່ນ້ອງເດີ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດຕິດຕາມ ແລະກໍໃຫ້ກຳລັງໃຈບ່າວບີແດ່ເດີ. ອັນນີ້ບ່າວບີຈະເຮັດຂຶ້ນມາເພື່ອແບບວ່າ ກັນແບບວ່າຢ້ານມັນອັນນັ້ນ ຢ້ານຊ່ອງແບບມັນອີກຊ່ອງໜຶ່ງມັນລົງບໍ່ໄດ້ຫັ້ນນະ ແລ້ວກະບ່າວບີກະຊິເອົາຊ່ອງອັນນີ້ເປັນຊ່ອງສຳຮອງເນາະ. ພໍດີວ່າມື້ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ເປີດຄລິບເປີດພາບມາຕອນນີ້ກະນັ່ງຢູ່ເຮືອນເດີ. ອັນນີ້ແມ່ນເປັນຊ່ອງໃໝ່ຂອງບ່າວບີເດີ ພໍ່ແມ່ພີ່ນ້ອງເດີ. ຈັ່ງໃດກະຝາກພໍ່ແມ່ພີ່ນ້ອງກົດຕິດຕາມ ແລະກະໃຫ້ກຳລັງໃຈບ່າວບີແດ່ເດີ. ອັນນີ້ບ່າວບີຈະເຮັດຂຶ້ນມາເພື່ອແບບວ່າ ກັນແບບວ່າຢ້ານມັນອັນນັ້ນ ຢ້ານຊ່ອງແບບມັນອີກຊ່ອງໜຶ່ງມັນລົງບໍ່ໄດ້ຫັ້ນນະ ແລ້ວກະບ່າວບີກະຊິເອົາຊ່ອງອັນນີ້ເປັນຊ່ອງສຳຮອງເນາະ. ພໍດີວ່າມື້ນີ້ກະບໍ່ໄດ້ໄປທາງໃດເລີຍ ຫາກະມາແຕ່ຫາອາຈານລາວ. ດຽວຄລິບນີ້ບ່າວບີຊິເອົາລົງນີ້ແຫຼະ ຊ່ອງໃໝ່ເດີພໍ່ແມ່ພີ່ນ້ອງ ບ່າວບີເຊໂນ ເປັນຊ່ອງໃໝ່ເນາະ. ຈັ່ງໃດກະຢ່າລືມເດີພໍ່ແມ່ພີ່ນ້ອງ ຝາກຕິດຕາມແດ່ເດີ. ບ່າວບີເຮັດໄວ້ເພື່ອແບບວ່າ ຢ້ານມື້ໜຶ່ງຊ່ອງຫຼັກຂອງບ່າວບີນີ້ນະ ຢ້ານແບບມັນຕິດແດງ ຫຼືວ່າອີ່ຫຍັງຕ່າງໆຫັ້ນແຫຼະ ຢ້ານແບບມັນລົງບໍ່ໄດ້ ກໍເລີຍວ່າຕັດສິນໃຈສ້າງອີກຊ່ອງໜຶ່ງ ຊ່ອງສຳຮອງຂຶ້ນມາເນາະ. ຫຼາຍໆຄົນກໍບອກວ່າໃຫ້ສ້າງຊ່ອງສຳຮອງຂຶ້ນມາອີກບາດໜຶ່ງວ່າຊັ້ນ ອີກຊ່ອງໜຶ່ງເນາະ. ບ່າວບີກໍເລີຍຫາກະນີ້ແຫຼະເນາະ ຫາກະໄດ້ສ້າງເນາະ. ມື້ນີ້ກໍໄປໃສບໍ່ໄດ້ເລີຍພໍ່ແມ່ພີ່ນ້ອງເອີຍ ເພາະວ່າຝົນຕົກແບບ ໂອ້ ສ່ຳພາຍຸເລີຍນະ ຫາກະເຊົ້ານີ້ຕົກຕັ້ງແຕ່ເຊົ້າໆເລີຍ ແບບນ້ຳຖ້ວມເບິດເລີຍນະ ຝົນຫາກະເຊົາ. ແຕ່ບ່າວບີກະຫາກະເດີນທາງມາແຕ່ໄປຫາອາຈານ ໄປຫາອາຈານລາວ ໃຫ້ອາຈານເພິ່ນຕັ້ງຊ່ອງໃຫ້ນີ້ແຫຼະເນາະ. ນີ້ເດ້ ອັນນີ້ກະນີ້ແຫຼະ ສຳລັບຊ່ອງຫຼັກບ່າວບີກະນີ້ເນາະ ບ່າວບີ Channel ເດ້ ໂຕນີ້. ອັນນີ້ແມ່ນເປັນຊ່ອງສຳຮອງ ຊ່ອງສຳຮອງແມ່ນບ່າວບີເຊໂນເດີພໍ່ແມ່ພີ່ນ້ອງເດີ. ອັນນີ້ກໍຈະເປັນແບບຄລິບແລກເນາະ ເປັນຄລິບທີໜຶ່ງເລີຍ ເປັນຄລິບແລກທີ່ວ່າບ່າວບີຊິໂພສລົງ ຫຼືວ່າເອົາລົງຊ່ອງສຳຮອງນີ້ແຫຼະເນາະ. ຈັ່ງໃດກໍຢ່າລືມເດີພໍ່ແມ່ພີ່ນ້ອງເດີ ຝາກຕິດຕາມໄວ້ແດ່ເນາະ. ບາງທີຊ່ອງຫຼັກມັນລົງບໍ່ໄດ້ຫັ້ນນະ ຖ້າວ່າເຮົາມີສອງຊ່ອງ ແລ້ວກະສົມມຸດວ່າຊ່ອງໜຶ່ງແບບມັນມີບັນຫາອີ່ຫຍັງ ມັນຕິດແດງບໍ່ ມັນແບບຜິດລິຂະສິດອີ່ຫຍັງຕ່າງໆ ແບບເພິ່ນບໍ່ໃຫ້ລົງຄລິບອີ່ຫຍັງ ເຮົາກໍສາມາດແບບລົງອີກຊ່ອງໜຶ່ງຫັ້ນນະ. ເຮົາມີສອງຊ່ອງເດ້ ຖ້າວ່າເຮົາມີແຕ່ຊ່ອງດຽວ ກໍຄືຕອນນັ້ນແຫຼະເນາະ ຊ່ອງໜຶ່ງລົງບໍ່ໄດ້ ແລ້ວກະໄດ້ຖ້າເນາະ ໄດ້ຖ້າຈົນແບບ ຈົນພຸ້ນແຫຼະ ຈົນແບບວ່າເພິ່ນອັນນັ້ນ ຈົນແບບວ່າເພິ່ນອະນຸຍາດໃຫ້ລົງອີກຫັ້ນແຫຼະເນາະ. ບ່າວບີກໍເລີຍຕັດສິນໃຈເຮັດອີກຊ່ອງໜຶ່ງຂຶ້ນມາ. ໂອ້ ມື້ນີ້ຝົນໜັກໜ່ວງເລີຍ ບໍ່ຮູ້ວ່າເປັນແຕ່ບ້ານເຮົາບໍ່ເນາະ ແຕ່ວ່າຢູ່ເຊໂນນີ້ ໂອ້ ຄ່ອນຂ້າງວ່າ ຢາກວ່າພາຍຸພຸ້ນແຫຼະເນາະ ແຮງໜັກ ໜັກໜ່ວງທີ່ສຸດເລີຍ. ຊາວໄຮ່ຊາວນາເຮົາແບບ ຖືວ່າເຮັດນາໄດ້ເລີຍນະ ຝົນຕົກຊຸດນີ້ຫັ້ນນະ ແບບເຮົາລົງເຮັດນາໄດ້ເລີຍ ແບບຝົນແບບແຮງ ແຮງແບບແຮງຫຼາຍເລີຍແຫຼະ ໂຄດແຮງເລີຍ. ນ້ຳນີ້ຖ້ວມໝົດເລີຍ ຖ້ວມຕາມທາງຫັ້ນນະ. ຖ້າວ່າເຮືອນໃຜຕ່ຳນີ້ບໍ່ລອດແລ້ວມື້ນີ້ ແຮງ ຝົນແບບຄ່ອນຂ້າງວ່າແຮງເລີຍ. ມື້ນີ້ບ່າວບີກໍບໍ່ໄດ້ໄປທາງໃດ ຢູ່ເຮືອນ ຝົນຫາກະເຊົາຫວ່າງ 3 ໂມງແລງ 4 ໂມງແລງນີ້ໄດ໋ ຕົກຕັ້ງແຕ່ເຊົ້າໆເລີຍ ແບບຝົນແບບເບິດມື້ເລີຍນະມື້ນີ້ນະ. ຖືວ່າ ໂອ້ ໜັກໜ່ວງຢູ່ມື້ນີ້. ວ່າຊິໄປຫານ້ອງຊາຍຢູ່ມື້ນີ້ ວ່າຊິໄປຫາສາຍຟ້າ ແຕ່ວ່ານີ້ແຫຼະເນາະ ພາຍຸມາກ່ອນ ກໍເລີຍວ່າບໍ່ໄດ້ໄປ ບໍ່ໄດ້ໄປທາງໃດເລີຍ. ເອົາວ່າເປັນມື້ອື່ນພຸ້ນແຫຼະເນາະ. ດຽວຊິໄປໃຫ້ເບິ່ງກ່ອນວ່າຝົນແບບຕົກແຮງສ່ຳໃດຫັ້ນນະ. ຄືບໍ່ເຫັນລາວວະ? ໂອ້ ບ່າວບີຖ່າຍຄລິບໄວ້ຢູ່ ຖ່າຍໄວ້ຢູ່ໜ່ວຍໜຶ່ງ ອີກໜ່ວຍໜຶ່ງພຸ້ນແຫຼະ. ເອົາ ພໍ່ແມ່ພີ່ນ້ອງເອີຍ ກະຈັ່ງໃດກະຢ່າລືມເດີ ພໍ່ແມ່ພີ່ນ້ອງເດີ ຕິດຕາມ ຝາກຕິດຕາມແດ່ເດີ ບ່າວບີເຊໂນເນາະ. ບໍ່ຮູ້ວ່າຊິເອົາຊື່ຊ່ອງແນວໃດ ກໍເລີຍວ່າໃຫ້ອາຈານລາວເພິ່ນໃສ່ໄປເລີຍວ່າ ບ່າວບີເຊໂນ ເພາະວ່າຊ່ອງຫຼັກຂອງບ່າວບີຫັ້ນ ບ່າວບີ Channel ມາໂຕນີ້ແຫຼະ ບ່າວບີເຊໂນ. ແຕ່ວ່າຖ້າວ່າເຮົາຢາກປ່ຽນໃນອະນາຄົດກໍໄດ້ ເພາະວ່າມັນປ່ຽນງ່າຍຢູ່. ແຕ່ວ່າຖາມ FC ເນາະ ຂໍຄົນລະໜຶ່ງຄອມເມັນເດີເນາະ ວ່າຊື່ນີ້ໂອເຄແລ້ວບໍ່ ຫຼືວ່າເອົາຊື່ໃໝ່ດີກ່ອນນີ້ຫັ້ນນະ. ແຕ່ວ່າເຊໂນນີ້ກະໂອເຄຢູ່ໄດ໋ ເພາະວ່າເປັນບ່ອນທີ່ວ່າບ່າວບີຢູ່ຫັ້ນນະ ພໍ່ແມ່ພີ່ນ້ອງເອີຍ. ກະຖືວ່າກະຈື່ງ່າຍດີໄດ໋ ບ່າວບີເຊໂນ ບີໃດ ບີເຊໂນຫັ້ນເດ້ວ່າ ກະຖືວ່າຈື່ງ່າຍຢູ່ເນາະ. ສຳລັບ ໂອ້ ຝົນຕົກຄືແບບນີ້ແຫຼະເນາະ ເຂົ້າເລື່ອງອີກໜ້ອຍໜຶ່ງເນາະ ຄືແບບສົມມຸດວ່າພາຍຸມາ ອີ່ຫຍັງປະມານນີ້ນະ ສຳລັບແບບໄຟເຮືອນເນາະ ສາຍຟ້າເນາະ ພໍ່ແມ່ພີ່ນ້ອງເນາະ ກະຖືວ່າບໍ່ໄດ້ແຫຼະ ເພາະວ່າແບບຝົນຕົກຫັ້ນນະ ກະບໍ່ມີແສງແດດ ກະຖືວ່າຍາກຢູ່ເນາະ. ສຳລັບຄ່າຟືນຄ່າໄຟນຳທາງເຮືອນນ້ອງສາຍຟ້າ ກະນຳທາງບ່າວບີກະມີ 1800 ບາດຄືເກົ່າເດີ ພໍ່ແມ່ພີ່ນ້ອງເດີ. ແລ້ວກະມີນຳບ່າວພັດໄຊ ແລ້ວກະນຳໄອລີເນາະ ລວມໆກັນປະມານ 10,000 ກວ່າບາດນີ້ແຫຼະ ປະມານ 10,000 ກວ່າບາດ. ຄ່າໄຟຫັ້ນນະ 40,000 ກວ່າບາດພຸ້ນນະ ພໍ່ແມ່ພີ່ນ້ອງເອີຍ. ໂອ້ ໜັກໜ່ວງເນາະ ເພື່ອຊິພໍຫັ້ນນະ ເຮົາຍັງບໍ່ຮອດເຄິ່ງທາງເລີຍນະ. ຖ້າວ່າໄດ້ 20,000 ກະຍັງວ່າອີກແບບໜຶ່ງໄດ໋ ອັນນີ້ຫາກະໄດ້ເງິນ 10,000 ກວ່າບາດຫັ້ນນະ. ໂອ້ ຖືວ່າຍັງໜັກໜ່ວງຢູ່. ນີ້ຄືແບບນີ້ໄດ໋ນີ້ ເຮົາບໍ່ສາມາດຮູ້ໄດ້ວ່າພາຍຸຊິເຂົ້າມື້ໃດ ອີ່ຫຍັງປະມານນີ້ນະ. ແຕ່ກະຖ້າວ່າມີໄຟຟ້າກະອັນນັ້ນ ກະສະບາຍນະ ພໍ່ແມ່ພີ່ນ້ອງເອີຍ ບໍ່ຢ້ານນະວ່າພາຍຸຊິອັນນ່າ ຊິແຮງປານໃດນະ ເພາະວ່າອັນນີ້ມັນແບບ ຊິວ່າແນວໃດ ມັນໝັ້ນຄົງນະ ຄືແບບໄຟໂຊລາເຊວ ຊິວ່າແນວໃດ ກະດີໄດ໋ ແຕ່ວ່າຖ້າວ່າມັນບໍ່ມີແສງອາທິດ ກະຄືບໍ່ມີໄຟໃຊ້ເລີຍນະ. ກະຖືວ່າຍັງຫຼາຍຢູ່ສຳລັບຄ່າໄຟນ້ອງສາຍຟ້າເດີ ພໍ່ແມ່ພີ່ນ້ອງເດີ. ຖືວ່າຍາກຢູ່ເດ້ນີ້ເນາະ ມັນກະເປັນເງິນຈຳນວນຫຼາຍ ເງິນ 40,000 ກວ່າບາດ ກະປະມານ 20 ປາຍລ້ານ 30 ລ້ານພຸ້ນແຫຼະ ຕີກົມໆຫັ້ນນະ. ຕອນນີ້ເຮົາຍັງບໍ່ຮອດເຄິ່ງທາງຊ້ຳນະ ກະຖືວ່າຍັງຍາກຢູ່ເນາະ ກະໜ້າເປັນຫ່ວງຢູ່ ເພາະວ່າມັນບໍ່ມີຟືນບໍ່ມີໄຟນີ້ກະຍາກເດ້ ພໍ່ແມ່ພີ່ນ້ອງເອີຍ ຍາກຫຼາຍເລີຍແຫຼະ. ເພາະວ່ານ້ອງເພິ່ນກະລຶ້ງຢູ່ກັບໄຟເລີຍເດ້ ວ່າເຄີຍໃຊ້ໄຟວ່າມື້ໜຶ່ງແບບບໍ່ໄດ້ໃຊ້ ຄືແບບນີ້ແຫຼະ. ຖ້າວ່າມັນເປັນພາຍຸ ເປັນລົມເປັນຝົນມາ ບາງທີມັນອາດເປັນທິດໜຶ່ງ ຫຼືວ່າເດືອນໜຶ່ງ ຫຼືຫຍັງ ກະບໍ່ສາມາດຮູ້ໄດ້ລ່ວງໜ້າເນາະ. ອັນນີ້ມັນເປັນເຫດການທີ່ວ່າບໍ່ສາມາດແບບຊິບອກອະນາຄົດໄດ້ຫັ້ນນະ ເຮົາກະບໍ່ສາມາດຮູ້ໄດ້ເນາະ. ແຕ່ຖ້າວ່າໄຟໂຊລາເຊວຫັ້ນນະ ຖ້າວ່າມັນບໍ່ມີແສງແດດ ກະຄືມັນບໍ່ສາມາດໃຫ້ພະລັງງານແບບມາໃຊ້ໃນຊີວິດປະຈຳວັນນີ້ແຫຼະເນາະ ໃຫ້ແສງສະຫວ່າງຫຍັງໄດ້ ເພາະວ່າມັນກະກິນແສງແດດເດ້ ມັນກະກິນແບບແສງແດດ ແລ້ວກະມາສາກ ມາເກັບໄວ້ໃນໝໍ້ໄຟຫັ້ນ ມາເກັບໃນແບັດນັ້ນ ແລ້ວກະໃຫ້ເຮົາໃຊ້ຈ່າຍຫຍັງນັ້ນແຫຼະ ແລ້ວກະຈ່າຍໄຟອອກມາເນາະ. ສຳລັບຊ່ອງນີ້ກະຊິເຮັດເປັນຊ່ອງສຳຮອງເດີ ພໍ່ແມ່ພີ່ນ້ອງເດີ. ແລ້ວກະໄວໆນີ້ກະບ່າວບີມີແຜນນະ ວ່າຢາກຂຶ້ນໄປທາງເຊໂປນ ວ່າຢາກຂຶ້ນໄປທາງນັ້ນລອງເບິ່ງເນາະ. ແລ້ວກະຊິໄປຊອກເຂດໃໝ່ ມີເຂດໜຶ່ງທີ່ວ່າບ່າວບີເຄີຍໄປຊື້ຢາງ ແລະ ເຫັນນ້ອງເພິ່ນຢູ່ກັບແມ່ຕູ້ ຢູ່ກັບແມ່ເຖົ້າຫັ້ນແຫຼະ ໄປຊື້ຢາງຕອນນັ້ນກະ ບ່າວບີຈື່ໄດ້ວ່າເຄີຍເອົາໝີ່ ຫຼື ເປັບຊີຫຍັງນີ້ແຫຼະໃຫ້ນ້ອງເພິ່ນ ເພາະວ່ານ້ອງເພິ່ນຢູ່ກັບແມ່ຕູ້ຫັ້ນນະ ຢູ່ກັບແມ່ຕູ້ສອງຄົນ ແມ່ຕູ້ລ້ຽງຫຼານສອງຄົນ ປະມານນີ້ແຫຼະ. ຖ້າກະຄິດໄດ້ນີ້ແຫຼະ ຢູ່ທາງບ້ານຕົ້ນເຜິ້ງພຸ້ນແຫຼະ. ດຽວແນວໃດບ່າວບີຊິໄປເບິ່ງເນາະ. ດຽວກະຊິພະຍາຍາມຊອກເຂດໃໝ່ໆນີ້ແຫຼະ ເພາະວ່າຄືຮູ້ແຫຼະເນາະ ຄູ່ມື້ນີ້ຢູ່ບ້ານເຮົາກະມີແຕ່ອັນນັ້ນ ໄປຖ່າຍກັບນ້ອງນ້ອຍ ນ້ອງນ້ອຍກະຄືວ່າ ສຳລັບງົບເຮັດເຮືອນອີ່ຫຍັງ ນ້ອງນ້ອຍກະຍັງບໍ່ທັນມີຫັ້ນນະ ກະເລີຍວ່າ ຫາກະໄດ້ ຫາກະຊື້ແຕ່ໄມ້ມາບໍ ກະເລີຍວ່າໄດ້ໂຈະກ່ອນສ່ຳນັ້ນຫັ້ນນະ. ກະເລີຍວ່າຊິໄປຊອກເຂດໃໝ່ໆອີກບາດໜຶ່ງເນາະ. ແຕ່ສຳລັບສາຍຟ້ານີ້ກະໜ້າເປັນຫ່ວງໄດ໋ພໍ່ພີ່ນ້ອງ ຄືແບບນີ້ໄດ໋ນີ້ ພາຍຸເຂົ້ານີ້ກະ ມື້ນີ້ໜ້າຈະໃຊ້ບໍ່ໄດ້ແລ້ວໄຟຫັ້ນນະ ໄຟນີ້ໃຊ້ບໍ່ໄດ້ແລ້ວ ເພາະວ່າມັນບໍ່ມີອັນນັ້ນເລີຍເດ້ ມັນມີແດດ ກະເລີຍວ່າມັນບໍ່ສາມາດທີ່ຈະຈ່າຍໄຟໃຫ້ເຮົາໄດ້ເນາະ ມັນຕ້ອງໃຊ້ແສງແດດ ພໍ່ແມ່ພີ່ນ້ອງເອີຍ. ເອົາ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍ ບ່າວບີກໍຊິໄດ້ຂໍຈົບຄລິບໄວ້ພຽງສ່ຳນີ້ເດີ ພໍ່ແມ່ພີ່ນ້ອງເດີ. ຈັ່ງໃດກໍຢ່າລືມເນາະ ຝາກໃຫ້ພີ່ນ້ອງຕິດຕາມ ແລະກໍໃຫ້ກຳລັງໃຈບ່າວບີເດີ ສຳລັບຊ່ອງໃໝ່ເດີ ບ່າວບີເຊໂນເດີ. ສຳລັບຄລິບນີ້ລ່ຳລາເລີຍເດີ ບາຍບາຍ.